ວ່າໄດ້ພໍ່ ເບີນະບໍ່ມີເນາະ. ໂທໄດ້ບໍ່? ເອົາໃນຫຼັງໂທແມ່ນຈ້ະ. ໂອ້ ເພື່ອເພິ່ນຊິຮັບ ເພື່ອເພິ່ນຊິຮັບເປັນເພື່ອນ. ກໍອັນຕາຮັບ ອັນຕະເບິນຮັບ ລູນ ເອົາໃນຫຼັງໂທເພື່ອນລະ. ກໍໂທບໍ່ໄດ້ຄືເກົ່າ ຄັນເພິ່ນບໍ່ຮັບເປັນເພື່ອນ. ບໍ່ ໂທຫາລາວແລ້ວກໍຂໍເບີລາວກໍໄດ້. ເອົາເຟສລາວ ໃຫ້ນ້ອງເວົ້າໃຫ້ເລີຍ. ໂດຍ ໂດຍ. ໂດຍ ໂດຍ. ໂດຍ ໂດຍ ເພາະວ່າງົບມັນກໍຍັງມີນຳເຮົາຢູ່ 5 ລ້ານ 7 ຕອນນີ້ນະ ມີແຕ່ວ່າຊິເພີ່ມໃຫ້ລາວເອົາດອກຍາວມາໃສ່ ດອກປຸ້ມບໍ່ເອົາເນາະ. ໂດຍ ໂດຍ ເພາະວ່າເຂົ້າເຮືອນສາວມອນນະ ເຮົາໃຫ້ລາວໃສ່ຫົກດອກເຈັດດອກພຸ້ນໃດ໋ ແຕ່ວ່າລາວຄິດນຳ 5 ລ້ານ 5 ຕອນນັ້ນນະ. ລະວັງລົ້ມໃນຫົວ ປີ້ນທ້ອງລົງຫັ້ນ ບໍ່ໄດ້ຮັບປະກັນໄດ້ເຮີ້ຍ ໝື່ນຊ້ຳ. ເພິ່ນອັນວ່າຄຸຍກັນອັນເລື່ອງອັນນີ້ພີ່ນ້ອງເອີຍ ເລື່ອງອັນວ່າໄຟ ບໍ່ຮູ້ວ່າຊິໄດ້ລາຄາເທົ່າໃດ ແລ້ວເວົ້າງ່າຍວ່າເຮົາກໍຊິໃຫ້ເພິ່ນໃສ່ທາງເທິງຫັ້ນ ທາງລຸ່ມນີ້ ແລ້ວກໍຫ້ອງນ້ຳ ແລ້ວກໍເຮືອນຄົວ ເພິ່ນຊິເອົານຳເທົ່າໃດເນາະ ເພາະວ່າເຮົາຕ້ອງຕໍ່ສອງສາມຢ່າງພຸ້ນນະ ສີ່ດອກຫ້າດອກພຸ້ນແຫຼະເນາະຫຼານເນາະ ມັນຈັ່ງແຈ້ງ. ມາ ມາແທ້. ສະບາຍດີ. ໂດຍ ສະບາຍດີ. ສະບາຍດີ. ໜາວເນາະມື້ນີ້ເນາະ. ບັນຍາກາດພີ່ນ້ອງເອີຍ ຝົນຕົກອີກແລ້ວ ຢູ່ບ້ານແກ້ງທອງ ເມືອງເຊໂປນເນາະພີ່ນ້ອງເນາະ. ພາຍຸເຂົ້າຊ່ວງນີ້ກໍໄດ້ ພີ່ນ້ອງເອີຍ. ໂດຍ. ເຈົ້າບໍ່ຢາກລອງເບິ່ງຂອງເຮົາບໍ່? ລອງຍັງໃໝ່ນະບໍ່? ຢ້ານວ່າກົ້ນນະມັນຖືກເດ້ ຢ້ານວ່າມັນເປັນນຳກົ້ນຂອງເຈົ້າ ຂອງເຮົາ. ໃສ່ເບິ່ງຫາ ມາລອງເບິ່ງດູຫາ. ໂດຍ ມັນໄມບໍ່ເຂົ້າພີ່ນ້ອງເອີຍ ສຽບແລ້ວມັນບໍ່ເຂົ້າ ມັນບໍ່ໄດ້ ກົ້ນໂທລະສັບມັນບໍ່ຄ່ອຍດີປານໃດ ວ່າຊິເອົາລົງໄປສ້ອມຢູ່ ວ່າຊິເອົາລົງໄປອັນວ່າແປງກົ້ນມັນໃໝ່ກ່ອນເນາະພີ່ເນາະ. ມັນສຽບເຂົ້າໄປແລ້ວມັນບໍ່ໄດ້ ດຽວລອງມັນກ່ອນເດີ. ບໍ່ໄດ້ ບໍ່ໄດ້ຄືເກົ່າ ບໍ່ໄດ້ເອີຍ. ມັນບໍ່ເປັນນຳອັນວ່າອັນນີ້ດອກ ມັນເປັນນຳອັນວ່າ ສາກແບັດບໍ່ໄດ້ເນາະ. ໂດຍ ສາກແບັດໄດ້ ແຕ່ວ່າເວລາອັນນີ້ນະບໍ່ໄດ້ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ມາພ້ອມຟ້າພ້ອມຝົນເລີຍມື້ນີ້ກໍໄດ້ ອັນວ່າທາງອີ່ຫຼ້າຫົວແລ່ນເກັບເສື້ອຜ້າໜ້າແພກຳລັງຕາກແດດໄວ້ ປຽກເປຍເລີຍພີ່ນ້ອງເອີຍ. ເອົາເນາະ ພຸ້ນນະ ມາພ້ອມຟ້າພ້ອມຝົນ ພໍດີວ່ານີ້ແຫຼະພີ່ນ້ອງເອີຍ ວ່າຊິເລື່ອງຟືນເລື່ອງໄຟເຮົານີ້ເນາະ ຕິດຕໍ່ເພິ່ນໄປແລ້ວມື້ວານນີ້ ເພິ່ນບອກວ່າມັນຄົນລະເຂດຄົນລະແດນກັນວ່າຊັ້ນວ່າ ມີແຕ່ວ່າໃຫ້ລຸງນະຕິດຕໍ່ທາງຍາຍອ້າຍເພິ່ນອີກທາງໜຶ່ງ ຢູ່ທາງອັນວ່າເຮືອນຂອງນ້ອງເອັດ ຢູ່ໝູ່ບ້ານແກ້ງຈອງເນາະ ເພິ່ນບອກວ່າໃຫ້ໄປຕິດຕໍ່ທາງນັ້ນວ່າຊັ້ນວ່າ ທີ່ເຂົ້າໄຟເຮືອນສາວມອນ. ດຽວລຸງຊິແລ່ນລົງໄປໃຫ້ບ່າວໄລພາໄປກ່ອນເນາະເພິ່ນເນາະ. ບ່າວໄລເຈົ້າມີອັນນີ້ບໍ່? ມີເບີໂທນ້ອງເອັດບໍ່? ຢາກໄດ້ອັນວ່າ ມີແຕ່ເຟສ. ເຟສກໍເອົາຊອກຫາໃຫ້ແດ່. ໂດຍ ສະບາຍດີ. ໂດຍເນາະ ໄວຢູ່ລະ ກະເດືອນບໍ່ເດືອນກະມັນກໍຕ້ອງຕາມຄິວມັນນີ້ແຫຼະ. ປູນາຊິເຂົ້າປີແລ້ວຍັງບໍ່ໄດ້ຢູ່ເດ້. ໂດຍ ມັນຊ່ວງເຂົາເຈົ້າບໍ່ອອກໃຫ້ ເຮົາກໍຕ້ອງຖ້າຊີ້ນະ ບໍ່ຖ້າກໍບໍ່ໄດ້ ມີແຕ່ວ່າເຮົາຈ່າຍເງິນເພິ່ນແລ້ວກໍແລ້ວດອກ. ມາເຕງ ເຕງ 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 ນະດົງຍາມຸດເອົາຄືໃຈບໍ່? ບໍ່ໄດ້ໄປໃສເນາະນາງເນາະມື້ນີ້ເນາະ. ໂດຍ. ຮະ ບໍ່ໄດ້ເຮັດຫຍັງ. ເກ້ນະໃຈເນາະມຸດບໍ່? ກໍເລີຍບໍ່ໄດ້ໄປໃສ. ກ່ອນເດີ ຈັກວ່າບໍ່ພໍຈັ່ງນີ້. ໂອ້ຍ ພີ່ນ້ອງເອີຍ ອັນນີ້ກະ ມື້ນີ້ກະແຂ່ງຟ້າແຂ່ງຝົນມາເລີຍ. ບ່າວໄລກະໃສ່ເສື້ອກັນຝົນມາເລີຍເນາະ ບ່າວໄລເນາະ. ໂດຍ. ເຫັນບໍ່ ບ່າວໄລ? ບໍ່ເຫັນກໍບໍ່ເປັນຫຍັງ ບໍ່ເຫັນກໍບໍ່ເປັນຫຍັງ. ເອົາ ພີ່ນ້ອງເອີຍ ກັບສະບາຍດີເດີພີ່ນ້ອງ. ຄືຊິບໍ່ໄດ້ເຫັນໜ້າຫຼາຍມື້ເຕີບເລີຍນີ້ ບໍ່ໄດ້ເປີດຄລິບ ບໍ່ໄດ້ເຫັນໜ້າຫຼາຍມື້ແລ້ວ. ຕາຕູບໆແດ່ໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າຊ່ວງນີ້ກະບໍ່ຄ່ອຍສະບາຍປານໃດ. ໂດຍ ນ້ອງຈັນຫົວເດ້ ຫົວຍັງຈັນ ຕາຕູບ ເນາະ. ສະບາຍດີພີ່ນ້ອງ. ເອົາ ຖາມອີ່ຫຼີ ມາແຕ່ວຽງໃໝ່ ບໍ່ໄດ້ມີຜົວມາຫຼິ້ນມາຫຍັງບໍ່ລະ? ບໍ່. ບໍ່ມີບໍ່? ໂດຍ. ບໍ່ຢາກເປີດໃຈໃຫ້ໃຜ ຫຼືວ່າບໍ່ຢາກອັນວ່າຄຸຍກັບໃຜບໍ່ ຫຼືວ່າແນວໃດ? ບໍ່ຄ່ອຍຢາກມີໃຜ. ບໍ່ຄ່ອຍຢາກມີໃຜ. ໂດຍ. ມາເດີ ກິນສົ້ມເດີ. ມາພີ່ນ້ອງ ມາກິນສົ້ມ. ເອົ້າ ຢູ່ຜູ້ດຽວກໍດີຄືກັນຫຼາຍ ເວລາເປີດໃຈໃຫ້ຜູ້ໃດແລ້ວ ດຽວຖືກຖິ້ມຖືກປະມາ ມັນກໍເສຍອົກເສຍໃຈອີກແຫຼະ. ໃຫ້ອີກແລ້ວພີ່ນ້ອງເອີຍເນາະ. ຄັນວ່າບໍ່ມີໃຜມັນກໍດີຄືກັນ. ເຮົາຮູ້ວ່າເຂົາຊິຖິ້ມເຮົາ ເຮົາຖິ້ມເຂົາກ່ອນ ຈັ່ງບໍ່ເຈັບ. ມັນແບບນັ້ນໄດ້ມັນກໍດີບໍ່ໄດ້ ແຕ່ບາງຄັ້ງອະ ຄວາມຮັກນີ້ມັນອອກແບບບໍ່ໄດ້ໄດ້ນະ. ແມ່ນບໍ່? ແມ່ນ. ບາງເທື່ອນີ້ເຮົາຮັກເຂົາແປຕາຍ ແຕ່ວ່າເຂົາບໍ່ໄດ້ຮັກເຮົາກໍມີ. ເພາະສະນັ້ນກໍ ເພາະສະນັ້ນເຮົາບໍ່ຕ້ອງຮັກເຂົາ. ມັນເປັນໄປບໍ່ໄດ້ ຄວາມຮັກມັນເປັນໄປບໍ່ໄດ້. ບາງເທື່ອເຈົ້າເຫັນປຸບນີ້ ເຈົ້າເຄີຍໄດ້ຍິນຄຳວ່າຮັກມາແຕ່ຊາດທີ່ແລ້ວບໍ່? ຂ້ອຍໄດ້ຍິນແຕ່ນຳເພງນີ້ແຫຼະ. ເອົ້າ ແບບວ່າຄືເຮົາເຫັນປຸບແລ້ວຍັງບໍ່ທັນໄດ້ຄຸຍກັນເລີຍນະ ປຶ້ມແຫຼະ ຫຼົງມັກ ຫຼົງປຶ້ມ ຫຼົງຈັ່ງໃດນະ ມັນອອກແບບບໍ່ໄດ້. ເຄີຍບໍ່ນາງ ແບບວ່າ ຕັ້ງແຕ່ເກີດມາແລ້ວ ແບບໄປພໍ້ຜູ້ບ່າວທີ່ແບບເຮົາແອບປຶ້ມເລີຍ ເຫັນເທື່ອແລກເລີຍແອບປຶ້ມເລີຍ ບໍ່ເຄີຍມີ? ໂດຍ. ມີກໍຄືຊິບອກເນາະ. ບໍ່ໄດ້ ແຕ່ວ່າລຸງມີເດ້ພີ່ນ້ອງເອີຍ ແບບເຮົາເຄີຍໄປພໍ້ເຫັນເທື່ອແລກກໍແບບເຫັນແລ້ວຖືກຊະຕາເລີຍນະ. ຕອນໃດ? ຕອນນີ້ຫຼືຕອນໄວລຸ້ນ? ຕອນກ່ອນຂ້ອຍຊິພໍ້ເມຍຂ້ອຍຫັ້ນແຫຼະ. ເອີ ໃຄຢູ່ ເພາະວ່າຕອນນັ້ນເຫັນເມຍກໍເຫັນປຸບແລ້ວແບບປຶ້ມເລີຍຊີ້ນະ. ໂອ້ ໄປພໍ້ເມຍນະ. ໂດຍ. ເອົາໃຫ້ວ່າໄດ້ຊັ້ນເນາະ. ສຽງແຫບໆ ແດ່ເດີພີ່ນ້ອງເດີ ແນວໃດກະເວົ້າບໍ່ມ່ວນກະຂໍໂທດຂໍອະໄພພີ່ນ້ອງຫຼາຍໆເນາະ. ມື້ນີ້ກິນໝາກມ່ວງ ມາພີ່ນ້ອງ ມາກິນມ່ວງນຳກັນ. ກິນເຂົ້າມາແລ້ວລະ ມື້ເຊົ້ານີ້ກິນເຂົ້າຕົ້ມ. ອີ່ຫຼ້າກິນເຂົ້າຫຍັງ? ກິນຕົ້ມໝີ່. ກິນຕົ້ມໝີ່. ເຈົ້າກິນແລ້ວດູ. ກິນແລ້ວ. ຂ້ອຍຍັງບໍ່ໄດ້ກິນຢູ່ນີ້. ກະລົງມາແຫຼະ. ຈະປາກບໍ່ຖືກມື້ກີ້. ມາເດີຈ້າເດີ ຈ້າໝາກມ່ວງເດີ. ຈ້າໝາກມ່ວງ. ໂດຍ ອັນຈ້ານີ້ພາສາເພິ່ນຢູ່ ແຕ່ວ່າໝາກມ່ວງນີ້ຈັກ ໝາກມ່ວງນີ້ພາສາບ້ານເຈົ້າ. ຢາປຽນ. ຮະ? ຈ້າເຍາະ. ຢາປຽນ. ແມ່ນ. ຢາປຽນ ຈ້າຢາປຽນ. ເຍາະເດ້. ເຍາະປຽນຫຼືຢາປຽນ? ຈ້າເຍາະປຽນ. ອໍ ຈ້າເຍາະປຽນ. ມານີ້ກໍຫຼາຍປີແລ້ວ ພີ່ນ້ອງ ມາທາງຊົນຊາດນີ້ກໍ ຫຼືວ່າຊົນເຜົ່າເຮົານີ້ກໍຫຼາຍປີແລ້ວ ແຕ່ວ່າກໍຍັງເວົ້າຫຍັງຫຼາຍບໍ່ເປັນ. ເວົ້າເປັນແນ່ໆກໍຄືຈະໂດຍ ແລ້ວກໍຫຍັງວະ ອໍ ອໍລຶ. ອໍລຶນີ້ແປວ່າຫຍັງ? ງາມຫຼາຍ. ໂດຍ. ແຊບຫຼາຍກະ ແອມທັງ. ແອມ ແອມລຶ ແອມລຶ ແອມທັງກະ ແອມລຶ. ບໍ່ໄຫວແລ້ວ ຊ່ວງນີ້ຮູ້ສຶກວ່ານ້ຳໜັກຂຶ້ນຫຼາຍພີ່ນ້ອງເອີຍ ຢາກລົດ. ເຂົ້ານ້ຳນ້ຳປາກະໃຫ້ກິນໜ້ອຍລົງນະ. ລົດແຕ່ຕອນເຊົ້າຕອນແລງ ຕອນເຊົ້າຕອນອັນທ່ຽງຕອນຄືນ ກິນເອົາກິນເອົາ ແຕ່ວ່າມັນກິນໄດ້ບັດນອນບັດພີ່ນ້ອງເອີຍ. ຕຸ້ຍໆແດ່ໜ້ອຍໜຶ່ງ. ຕຸ້ຍຢູ່ບໍ່ລະ? ຕຸ້ຍບໍ່? ທຳມະດາ. ທຳມະດາບໍ່? ຍັງໃຄ ນີ້ ນີ້ ແຕ່ຍັງວ່າເຮົາໃຫ້ກຽດຢູ່. ໂທຫາຢູ່ ຄ່ອຍໆນະ. ອັນຜູ້ສາວເກົ່ານ້ອງຫົວ ຜູ້ບ່າວເກົ່ານ້ອງຫົວເດ້. ນ້ອງລາວວ່າບໍ່ແມ່ນ ຄືບ່າວເອັດລາວເປັນບ່າວແລ້ວ ນ້ອງຫົວຍັງນ້ອຍຢູ່. ແມ່ນເນາະ. ຄືລາວມາຄືນ້ອງເອັດເປັນບ່າວແລ້ວ. ລາວວ່າບໍ່ຕອນນີ້ ແມ່ບໍ່ຕິດຊະ. ໂອ້ຍ ອີ່ຫຼ້າຢ່າພາເປີດເພງນະລູກເດີ ມັນອັນເຂົ້າກ້ອງໂທລະສັບມັນເຮົາເຮີ້ຍ ດຽວມັນຊິຜິດລິຂະສິດເຂົາເຈົ້າຫຼ້າເອີຍ. ເຂົາປິດອ່ອນ. ອັນນີ້ຖາມລຸງເຮົາ ເອົາ ໄທແລ້ວ ເພິ່ນເອົາຂີ່ລົດໄທແລ້ວ. ໃສ່ລົດໄຖມາເລີຍບໍ່? ໄດ້ ໄດ້ ໄມ່ເປີດເບີເກຍ ເບີກາຍເອົາກະເຈາະເອົານະ. ເບີໄຟຟ້າ ອັນວ່າທາງພໍ່ລຸງມີບໍ່? ມີ ມີ. ອັນວ່າເອົາມາໃຫ້ເຮົາແດ່ ເຮົາຢາກຕິດຕໍ່ເອົາໄຟເຂົ້າເຮືອນອີ່ຫຼ້າຫົວນີ້. ໃຫ້ລຸງເຮົາໂທຫາ ໃຫ້ລຸງເຮົາເວົ້າກໍໄດ້. ໂດຍ ໂດຍ. ຢ້ານລາວຊິມາໄວ. ເພາະວ່າລຸງເຮົາລືມ. ໃຫ້ລາວອັນນີ້. ໂອ້ຍ ລຸງກໍລືມຄືກັນ ລຸງກໍລືມຄືກັນ ລຸງໂທຫາລາວແຮ່ງມາໄວ. ໂທມາດຽວນີ້ ຈ່າຍດຽວນີ້ໄດ້ເລີຍ. ໄຟຟ້າບໍ່ທັນໄດ້ມາກໍຈ່າຍກ່ອນຊີ້ນະ ເຂົາແຮ່ງໄວລະ. ໂອ້ ບໍ່ເພິ່ງ. ແຊບບໍ່ເອື້ອຍນ້ອງສອງຄົນນີ້? ບໍ່ເພິ່ງ ນັ່ງລົດມານະ. ບໍ່ ໂດຍ ເນາະ ຝົນຕົກໄປໃສກໍບໍ່ເປັນເດີ ມື້ນີ້ກໍໄດ້ເນາະ. ວ່າຊິພານ້ອງຫົວໄປຊ່ອນປາຢູ່ມື້ນີ້. ເອົານຳຮ້ານເອື້ອຍອາລົມດີໄດ້ນີ້ ໝາກມ່ວງນີ້ນະ. ເອື້ອຍກໍຮູ້ວ່າຂ້ອຍຊິມານີ້ ກໍເອົາມາໃຫ້ຂ້ອຍກິນເນາະ. ຂ້ອຍຮູ້ຢູ່ວ່າເອື້ອຍລາວຕັ້ງໃຈເອົາມາໃຫ້ຂ້ອຍ. ໂອ້ຍ ຂ້ອຍນີ້ຕັ້ງໃຈເອົາມາ ລາວອອກມາໃຫ້ຂ້ອຍກິນ. ໂອ້ ຕາຍ ສຳຄັນຕົວເອງໄປແລ້ວຂ້ອຍເນາະ. ໄປເລີຍ ໄປພຸ້ນເລີຍ. ໂອ້ ໂອ້ ໄດ້ອັນວ່າອັນນີ້ເລີຍ ໄປພຸ້ນເລີຍອ້າຍ ໄປພຸ້ນເລີຍ. ຈອດນີ້ບໍ່? ເອົ້າ ຄືວ່າຈອດນີ້? ມານັ່ງ ມາຂົນເຄື່ອງຊ່ອຍມາໄດ້ປະ? ໃສ່ລົດເຂັນ ເອົາລໍ້ມາຊະ. ໂອ້ຍ ນີ້ ມັນແປະຢູ່ນີ້. ເອົາ ຂອບໃຈເດີອ້າຍເດີ ຂອບໃຈເດີອ້າຍເດີ. ຊັ້ນນະພໍແຮງເນາະ. ເອົາ ບາດນີ້ມີແຕ່ເຮົາຂີ່ພຸ້ນແຫຼະ ໄປທາງເຮືອນນ້ອງບຸດເພິ່ນເນາະ. ດຽວຈະຍູ້ໄປບໍ່? ໂດຍ. ເອົາ ກັບບໍ່? ເອົາ ກັບເພິ່ນກໍໄດ້ ໄປເນາະ. ເອົາ ໄປຍ່າງກ່ອນນ້ອງບຸດກໍ ກໍນຶກວ່າໄດ້ແບກມາເລີຍ ເກືອບແລ້ວເນາະ. ໂອ້ຍ ສັນໃຫຍ່ຊ້ຳພີ່ນ້ອງເອີຍ. ພາມື່ນລົມມັນກໍພໍແຮງອີກມື້ນີ້. ຖ້າແມ່ລາວໄປໃສຊະນາງ? ຈັກແມ່ໄປໃສ. ແມ່ບໍ່ຢູ່ບໍ່ມື້ນີ້? ໄປເດີ ໄປເຮົາ ໂດຍ ໂດຍ ໂອເຄ ຊິບໍ່ເພິ່ງໄປ ໄປບຸດ ນ້ອງເພິ່ນພາໄປພຸ້ນແຫຼະ. ໂອເຄ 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 ດຽວຊິຕາມໄປນຳຫຼັງ. ໂດຍ ໂດຍ ໂດຍ. ອໍ ສັນໃຫຍ່ປານໃດຍັງຊິວ່າບໍ່ໄດ້ ບໍ່ຈັກຄວາມເວົ້າແລ້ວເນາະ. ເຈົ້າຂຶ້ນນັ່ງກໍຍັງຢູ່ໄດ້. ຢ່າໃຫ້ທາງອັນ ໂອ້ຍ ສາວເຮືອນລາວວິນນະນີ້ ເຈົ້າໄດ້ເສຍງົວເດ້ນີ້. ບໍ່ໄດ້ເດ້ເນາະ. ໄປເດີ ອັນນັ້ນ ເທິງເຮີບກ່ອນ. ໂດຍ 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 ໂອເຄ ບໍ່ເພິ່ງ ດຽວຕາມຫຼັງໄປເດີ ອັນ ມັນຄ່ອຍຊິເຂົ້າໄປຕາມຫຼັງເນາະ. ໂອ້ຍ ໝວກກັນນັອກເຈົ້າກໍບໍ່ ອັນວ່າ ໂອ້ ມື້ໜ້າຢູ່ບ້ານສະແລ້ວເດັກນ້ອຍໃສ່ຫຼິ້ນຢູ່. ໂອ້ ເຂົາລັກໄປເນາະ ຢູ່ບ້ານນະ. ທາງອີ່ຫຼ້າເພິ່ນມາແຕ່ຫາຫຍັງຫະ? ຈັ່ງວ່າ ຖາມເບິ່ງ ມາແຕ່ຫາຫຍັງນະຫຼອຍ? ຮະ? ເວົ້ານຳແດ່ ເຫັນວ່າກໍດີເນາະ. ໄປຫາອາບັງບໍ່? ໄປຫາໜໍ່ໄມ້. ຫາອາບັງ ໄດ້ຫຼາຍບໍ່? ໄດ້ຫຼາຍບໍ່? ໂອ້ຍ ແລ້ວພີ່ນ້ອງເອີຍ ນ້ອຍສະແມ່ນຢາກອາຍ. ໂອ້ຍ ເພິ່ນຢາກອາຍເນາະ ຈັກຊິເວົ້ານຳເພິ່ນແນວໃດ ເຮົາກໍໄດ້ ເປັນຫວັດເດ້ ເປັນຫວັດເດ້ມື້ນີ້ນະ ເວົ້າດີ ສຽງແຫບໆເດີພີ່ນ້ອງເດີ ແນວໃດກໍຂໍໂທດຂໍອະໄພຫຼາຍໆ ເນາະ ວ່າໄດ້ເນາະ. ໂດຍ ມີກັນໄກຕັດເລັບບໍ່? ຫົວ ຫຶ? ມີເດັກຕັດເລັບບໍ່? ແນວຕັດເລັບມີບໍ່? ມີບໍ່? ແນວຕັດເລັບ ມາເຕງ ມາເຕງ ນີ້ນະ ກະຕາໄກລທາງກະທາດເອົາແມ່. ງົງເລີຍບັດນີ້ ມາເຕງ. ມາເຕງນີ້ຄືຫຍັງ? ຊື່ ລາວຊື່ມາເຕງ ລາວຊື່ເຕງ ລາວຊື່ເຕງ ມາເຕງ ອັນວ່າຜູ້ສາວ ອັນວ່າໂຕສູງໆຫັ້ນເດ້ ອັນເວົ້າເກັ່ງໆຫັ້ນ ອັນຕຳຂະເບືອບໍ່ແຫຼກຫັ້ນນະ ເອົາແທ້ນ້ອງຫົວເນາະ ມາເຕງ ມາເຕງ ເອົາເດັກຕາເດັບມາໃຫ້ແດ່ ຫອມເນາະ ມື້ນີ້ກິນເຂົ້າກັບຕົ້ມມາມ່າ ໂດຍ ໂອ້ຍ ແຕ່ດູໂຕນເນາະ ໂອ້ ຄະແນນມີກິນມາມ່າຫົວ ເອົາກິນເລື້ອຍຫຼາຍກໍບໍ່ດີປານໃດແລ້ວນະ ກິນຄູ່ມື້ບໍ່ ມື້ນີ້ຕັ້ງເຈດຕະນານະ ວ່າຊິພາກັນອັນວ່າເອົາເຄື່ອງເຂົ້າມາ ເອົາມາແດ່ດູ ຂອບໃຈເດີ ຊິຈ້າບໍ່ໝາກມ່ວງນີ້ ເອົາໂລດອີກແລ້ວ ຖ້າເປັນແລ້ວໄປຫາກິນບໍ່ນາງ ຫຼືວ່າແນວໃດ? ຂ້ອຍຕິດລົດໄຖນະລຸງ ຂ້ອຍຕິດລົດໄຖແລ້ວບັດຂ້ອຍບັດໄປຍານເບກ ຕຳຫົວຕົບ ປິ່ນເລີຍ ອໍ ໂອ້ຍ ເຫັນບໍ່ນີ້ ໂດຍ ອາຊິເຊົານີ້ ມິດສະໝ້ອຍ ພີ່ນ້ອງເອີຍ ຖ້າແມ່ລາວບໍ່ໄດ້ຢູ່ເດ້ມື້ນີ້ນະ ປົກກະຕິນີ້ຊິໄດ້ຍິນສຽງຕຳຄົກ ຕຳໝາກເຜັດ ໝາກເຜັດແລ້ວ ຕົກໂປະ ໂປະ ໂປະ ໂປະແລ້ວ ລາວໄປໃສ? ລາວບໍ່ຢູ່ ລາວໄປຫາກິນບໍ່ຈັກ ບໍ່ໄລ ຂ້ອຍເຫັນໜູຢູ່ເດ້ ຢູ່ບ້ານກະລຸກມື້ນີ້ນະ ໜູສອງໂຕສາມໂຕ ແຕ່ວ່າຂ້ອຍ ຊື້ຈັ່ງໃດມັນລົດບໍ່ເພິ່ງນີ້ມາຢູ່ ມີແຕ່ເອົາລົດບໍ່ເພິ່ງຂີ່ອອກໄປຊື້ເທົ່ານັ້ນແຫຼະ ຄັນວ່າຢາກກິນກະ ຂ້ອຍຊິອ້ອມໃຫ້ກິນເນາະ ຂ້ອຍມີຢູ່ ຂ້ອຍມີເມນູໃຫ້ເຈົ້າເຮັດຢູ່ ມີບໍ່? ມີ ມີແມ່ນບໍ່? ໂອເຄ ມີກະຖ້າຕິດຕາມເບິ່ງພີ່ນ້ອງເອີຍ ເຈົ້າມາແຕ່ທາງໃດ? ມາແຕ່ບ້ານນ້ອງ ມາແຕ່ເຮືອນນ້ອງຮັງ ນ້ອງເຈືອງ ໄປຫາອາຈານເຈືອງມາ ອາຈານເຈືອງວ່າແນວໃດບັດນີ້? ອາຈານເຈືອງວ່າພັນ ບໍ່ໄດ້ພັນ ອາຈານເຈືອງວ່າໄດ້ພັນ ເຈົ້າອາຈານຫົວກໍເຈົ້າວ່າພັນແມ່ນຢູ່ບໍ່ຈັກວ່ານາງ ຮະ ວ່າໄດ້ຝັນຢູ່ບໍ່ເຮີ້ຍຊຸໂຕ? ວ່າຕິ ນອນຈົນບໍ່ໄດ້ຝັນ ອາຈານເຈືອງເຮັດຂ້ອຍເບິດ 900,000 ປາຍ ຍັງບໍ່ທັນໄດ້ຈ່າຍໜີ້ເອື້ອຍລາວເລີຍ ສ່ຳນີ້ພີ່ນ້ອງເອີຍ ລຸງກໍໄດ້ ຈັກຊິວ່າແນວໃດເນາະ ທາງທີມງານທາງບຸນສາລະວັນ ຄືວ່າຊິຂຶ້ນມາວັນທີ 5 ບໍ່ ຄືວ່າຍິນບໍ່? ທີ 5 ບໍ່ ເພິ່ນຂຶ້ນມາ ແມ່ນ ລຸງບັດທີນີ້ບັດມາມີງານອັນວ່າຢູ່ບ້ານເທີມ ທາງຍາຍອ້າຍເພິ່ນຢາກໃຫ້ລຸງໄປມອບເງິນໃຫ້ທາງອ້າຍອາດ ອັນວ່າກັບສ້າງອີ່ຫຍັງນຳບໍ່ ອັນບໍ່ໄດ້ ຢູ່ເຮືອນອັນວ່າທີ່ບ່າວຕູນລາວຈ້າງເຮັດເຮືອນມັນມີຕູ້ນັ້ນແຫຼະ ກໍອັນດຽວ ທີມງານດຽວກັນນັ້ນແຫຼະ ກັບອ້າຍອາດແດ່ເນາະ ແມ່ນ ສາມຄົນບໍ່? ແມ່ນ ສາມຄົນ ເພິ່ນຍັງຢູ່ບ້ານເທີມບໍ່ດຽວນີ້? ຈັງຫວະ ຢູ່ບ້ານເທີມເດ້ ເພິ່ນຍັງບໍ່ໄດ້ກັບງ່າຍດອກລຸງເອີຍ ເພາະວ່າແລ້ວເຮືອນແມ່ຕູ້ນ້ອງພອນ ແລ້ວກໍມາຕໍ່ແມ່ຕູ້ 6 ປີຕໍ່. ໂອ້ ໂດຍ ເພາະວ່າທາງອ້າຍເພິ່ນຝາກເງິນມາໃຫ້ຂ້ອຍ 350 ດອນ ແລ້ວບັດນີ້ແຫຼະ ລາວຢາກໃຫ້ຂ້ອຍໄປມອບໃຫ້ທາງອ້າຍເພິ່ນສາມຄົນຫັ້ນແຫຼະ. ໂດຍ ຂ້ອຍກໍວ່າມີແຕ່ວ່າຄັນວ່າເຈົ້າລົງໄປມື້ໃດແລ້ວ ຂ້ອຍຊິຂໍຕິດລົດລົງໄປນຳ. ໂດຍ ແລ້ວກໍເຂົ້າໄປບ້ານເທີມນຳ. ຂ້ອຍວ່າຊິ ຄັນວ່າບ່າວບຸນຂຶ້ນມາວັນຈັນ ມື້ອື່ນ ມື້ອື່ນບໍ່? ມື້ອື່ນບ່າວບຸນບ້ານປ່າ ແຕ່ວ່າບ່າວບຸນສາລະວັນໄດ້ຍິນວ່າມັນວັນທີ 5 ກໍຄືເກົ່າແລ້ວ ບັດຖ້າເຈາະນ້ຳ ຢາກເຈາະນ້ຳໃຫ້ແລ້ວຫັ້ນນະ ຄັນຂ້ອຍລົງໄປບັດຊິໄດ້ຖ້າກັນອີກຫັ້ນນະ. ໂດຍ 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 ອີ່ຫຼ້າກໍຊິໄດ້ອັນວ່າໄປຕັກນ້ຳເຊມາໃສ່ອີກເນາະ. ແມ່ນ ຢາກໃຫ້ເຈາະໄວໆຢູ່ເດ້ ກໍຢາກ ກໍຢາກລົງຢູ່ ຂ້ອຍກໍຢາກລົງຢູ່ ແຕ່ວ່າລົງໄປບັດພໍດີກະເທີນຫັ້ນນະ ເຮົາລົງບັດໝູ່ບັດຂຶ້ນຫັ້ນນະ. ກໍເລີຍຢູ່ກ່ອນ ຢູ່ຍາວຊະຕິ. ໂດຍ ຢູ່ຍາວກ່ອນ ກໍພຸ້ນລະ ເຈາະນ້ຳເຈາະໃນແລ້ວ ແລ້ວກໍຈັ່ງລົງລຸງ. ໂດຍ ມີແຕ່ວ່າຊິໂທໄປແຈ້ງອ້າຍເພິ່ນອີກເທື່ອໜຶ່ງນະ ວ່າມີແຕ່ວ່າ ຄັນເຮົາຊິລົງກໍພໍກະເທີນຫັ້ນນະ ຄັນຊິໄດ້ລໍກັນໄປລໍກັນມາ. ໂດຍ ພໍດີນ້ອງເພິ່ນຊິບໍ່ໄດ້ໃຊ້ນ້ຳຫັ້ນນະ. ໂດຍ ກັບນ້ອງຫົວເພິ່ນບອກອັນໃຫ້ພໍ່ລຸງເພິ່ນໂທໄປຫາອັນທາງອັນຊ່າງໄຟ ແລ້ວໃຫ້ລາວເຂົ້າມາເບິ່ງພີ່ນ້ອງເອີຍ. ໂດຍ ຄັນນັ້ນເຮົາຊິໄດ້ຈ່າຍເງິນຈ່າຍທອງເພິ່ນໄວ້ເລີຍ ເພາະວ່າບໍ່ຢາກເກັບເງິນໄວ້ນຳຕົວເອງ. ໂດຍ ຮູ້ຊະຕາກຳຢູ່ ຄັນວ່າເກັບໄວ້ແລ້ວມັນໃຊ້ເບິດແລ້ວ ເຮົາຊິເອົາເງິນເຮົາມາ ເບິດລະ ຢູ່ນຳຂ້ອຍຂອງນ້ອງຫົວນີ້ກະ ເບິດລະ ເບິດລະ. ຍິນດີນຳເດີ ຍິນດີນຳເດີ ບໍ່ໄດ້ເດີ. ໂດຍ ເອົາແທ້ພີ່ນ້ອງເອີຍ ເກັບໄວ້ເທົ່າໃດກໍບໍ່ເຫຼືອພີ່ນ້ອງເນາະ ເພາະວ່າທີ່ເກັບໄວ້ດົນສຸດນີ້ຄືເງິນອີ່ຫຼ້າພອນ ບ້ານເທີມ ມັນເຂົ້າບໍ່ໄດ້ເດ້ ມັນເຂົ້າບໍ່ໄດ້. ໂດຍ ອັນນີ້ນີ້ຄືບໍ່ກ້າໃຊ້ພີ່ນ້ອງເອີຍ ເງິນຈຳນວນມັນຫຼາຍໂພດ ເງິນ 40,000 ກວ່າບາດ ແລ້ວເຮົາກໍບໍ່ກ້າໃຊ້ ແລ້ວເຮົາຄືລາຍໄດ້ນີ້ ຊຸມື້ນີ້ມັນ 2 ເດືອນກໍຍັງຫາຄືນນ້ອງເພິ່ນບໍ່ໄດ້ຢູ່ ກໍເລີຍແບບ ໂດຍ ພຸ້ນນະ ເຂົ້າຂຶ້ນເລົ້າຂຶ້ນແຄເດືອນ 12 ເດືອນ 1 ພຸ້ນແຫຼະ ຈັ່ງຊິເຂົ້າໄດ້ບ້ານນັ້ນນະ. ແມ່ນ ຈົນວ່າອັນຄົນຫວຽດເພິ່ນເຮັດທາງໃໝ່ ເພິ່ນແກ່ໄມ້ບິກພຸ້ນແຫຼະ ໄມ້ບິກເນາະ. ໂດຍ ວ່າໄດ້ພໍ່ ເບີນະບໍ່ມີເນາະ. ໂທໄດ້ບໍ່? ເອົາໃນຫຼັງໂທແມ່ນຈ້ະ. ໂອ້ ເພື່ອເພິ່ນຊິຮັບ ເພື່ອເພິ່ນຊິຮັບເປັນເພື່ອນ ກໍອັນຕາຮັບ ອັນຕາບຸນຮັບ ລູນ ເອົາໃນຫຼັງໂທເພື່ອນລະ ກໍໂທບໍ່ໄດ້ຄືເກົ່າ ຄັນເພິ່ນບໍ່ຮັບເປັນເພື່ອນ. ບໍ່ ໂທຫາລາວແລ້ວກໍຂໍເບີລາວກໍໄດ້. ເອົາເຟສລາວນະ ໃຫ້ນ້ອງເວົ້າໃຫ້ເລີຍ. ໂດຍ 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 ເພາະວ່າງົບມັນກໍຍັງມີນຳເຮົາຢູ່ 5 ລ້ານ 7 ຕອນນີ້ນະ ມີແຕ່ວ່າຊິເພີ່ມໃຫ້ລາວເອົາດອກຍາວມາໃສ່ ດອກປຸ້ມມາເອົາເນາະ. ໂດຍ ໂດຍ ເພາະວ່າເຂົ້າເຮືອນສາວມອນນະ ເຮົາໃຫ້ລາວໃສ່ຫົກດອກເຈັດດອກພຸ້ນໃດ໋ ແຕ່ວ່າລາວຄິດນຳ 5 ລ້ານ 5 ຕອນນັ້ນນະ. ລະວັງລົ້ມໃນຫົວ ປີ້ນທ້ອງລົງຫັ້ນ ບໍ່ໄດ້ຮັບປະກັນໄດ໋ເຮີ້ຍ ມື່ນຊ້ຳ. ເພິ່ນອັນວ່າຄຸຍກັນອັນເລື່ອງອັນນີ້ພີ່ນ້ອງເອີຍ ເລື່ອງອັນວ່າໄຟ ບໍ່ຮູ້ວ່າຊິໄດ້ລາຄາເທົ່າໃດ ແລ້ວເວົ້າງ່າຍວ່າເຮົາກະຊິໃຫ້ເພິ່ນໃສ່ທັງເທິງຫັ້ນ ທັງລຸ່ມນີ້ ແລ້ວກະຫ້ອງນ້ຳ ແລ້ວກະເຮືອນຄົວ ເພິ່ນຊິເອົານຳເທົ່າໃດເນາະ ເພາະວ່າເຮົາຕ້ອງຕໍ່ສອງສາມຢ່າງພຸ້ນນະ ສີ່ດອກຫ້າດອກພຸ້ນແຫຼະເນາະຫຼ້າເນາະ ມັນຈັ່ງແຈ້ງ. ລາວມາ ມາໃສ? ນຶກວ່າອີ່ແມ່ໄປຫາກິນ ບໍ່ເຫັນມິດສະໝ້ອຍຢູ່ມື້ນີ້ ພັກຜ່ອນເນາະ. ໂດຍ ສະບາຍດີເດີແມ່ເດີ ມາລົບກວນອີກແລ້ວມື້ນີ້ກໍໄດ້. ບໍ່ໄດ້ອັນວ່າໄປໃສ ຢູ່ເຮືອນ ເມື່ອຍ ພັກຜ່ອນ. ມາລົບກວນຫຼາຍໆ ຊິບໍ່ຄືບ່າວນັ້ນບໍ່ເນາະ? ບ່າວຫຍັງ? ບ່າວໄລ່ບໍ່? ບ່າວໄລ່. ໂອ້ ບໍ່ວ່າໄດ໋ ຄົນຊື່ໄລ່ນີ້ໃຈຮ້ອນບໍ່ເຂົາວ່າ? ບໍ່ ກໍເປັນບາງຄົນ. ອໍ ບາງຄົນເນາະ. ບາງຄົນ. ໂດຍ. ຮ້ອນ ຮ້ອນ ຄັນສຳລັບຂ້ອຍ ມື້ນັ້ນຂ້ອຍກໍວ່າຂ້ອຍຊິຮ້ອນຢູ່ລຸງເອີຍ. ໂດຍ ແບບວ່າລຸ້ນຕົບໂຕະຍ່າງໃສ່ນະ. ໂດຍ. ຄັນເປັນຂ້ອຍນີ້ເວົ້າຈາກໃຈເລີຍນະ. ແຕ່ວ່າເຮົາ ຢ້ານຂ້ອຍຫ້າມໃຈບໍ່ຢູ່. ແຕ່ວ່າກໍດີແລ້ວລະ ທີ່ວ່າຄືເຮົາກະຫຼັກໆ ມັນກໍຕ້ອງຄວບຄຸມຕົວເອງໄດ້ກ່ອນເນາະ. ແມ່ນໆ ຂ້ອຍ ຄັນສຳລັບຂ້ອຍນະ ຂ້ອຍຢ້ານແບບສະຕິຂາດເລີຍລະຂ້ອຍນະ. ແຕ່ວ່າມັນກໍດີແລ້ວລະ ໂດຍ ເພາະວ່າບາງ ທາງບໍ່ຕຽງເນາະ ດີແລ້ວ ທາງບໍ່ຕຽງເນາະ ກໍເປັນຄົນທີ່ແບບວ່າໃຈເຢັນນີ້ແຫຼະພີ່ນ້ອງເອີຍ. ໃຈເຢັນເນາະ ໂດຍ ມີສະຕິ. ໂດຍ ຄັນວ່າ ແມ່ນຂ້ອຍນີ້ປະ ຢ້ານຮຽບຮ້ອຍ ຄັນບໍ່ ໂດຍ ຄັນບໍ່ແມ່ນໝໍນັ້ນກໍແມ່ນຂ້ອຍນີ້ແຫຼະ ຮຽບຮ້ອຍ. ເອົາເນາະພີ່ນ້ອງເນາະ ຄືເລື່ອງບັນຫາມັນເກີດຂຶ້ນ ທາງບໍ່ຕຽງເພິ່ນໄປໄກ່ເກ່ຍເລື່ອງອັນວ່າຄະດີຄວາມຂອງນ້ອງແຕ່ກັບບ່າວໄລ່ຫັ້ນແຫຼະພີ່ນ້ອງເອີຍ. ເລື່ອງປະເລື່ອງຢ່າກັນ ແລະ ທີນີ້ທາງທີມງານຊ່ອຍເຫຼືອເຮັດເຮືອນເຮັດຊານໃຫ້ ແລ້ວບັດມີບັນຫາກັນ ກໍເລີຍ ຜູ້ຊື່ແຕ່ກັບບ່າວໄລ່ນີ້ ເພິ່ນເປັນຜົວເປັນເມຍກັນ. ໂດຍ ແມ່ນແຫຼະ. ແລະ ອັນຜູ້ຊື່ໄລ່ລະປະ ແລະ ເພິ່ນເອົາເມຍໃໝ່ບໍ່ບັດນີ້? ລຸງກໍບໍ່ຮູ້ວ່າສາເຫດ ຕົ້ນປາຍສາເຫດມາແບບໃດ ຄື ແຕ່ຕອນນີ້ເພິ່ນມີເມຍໃໝ່ແລ້ວບໍ່? ຍັງບໍ່ຮູ້ຄືກັນ ລຸງບໍ່ໄດ້ຖາມໄຖ່ທາງທີມງານວ່າມີເມຍໃໝ່ບໍ່ມີເມຍໃໝ່ ເພາະວ່າຄັນເຂົາຢ່າຮ້າງກັນແຫຼະ ຄັນເຂົາໄປຄົບຄົນອື່ນ ຫຼືວ່າໄປຄົບຄົນໃໝ່ກະ ໂຕນີ້ເຂົາບໍ່ມີໃຜຜິດໃຜຖືກແລ້ວບໍ່ໄດ້ ເພາະວ່າຄົນເນາະ ແຕ່ວ່າເລື່ອງເຮືອນເລື່ອງຊານນີ້ ເລື່ອງອັນນີ້ນີ້ຄືມັນຕ້ອງດູເຈດຕະນາຂອງທາງທີມງານວ່າໃຜຜິດໃຜຖືກ ແລ້ວກະຄັນວ່າທັງນີ້ທັງນັ້ນ ເຮົາກໍຕ້ອງຍົກໃຫ້ຄົນທີ່ຖືກຫັ້ນແຫຼະ ເວົ້າງ່າຍກໍບໍ່ຊັ້ນກໍບໍ່ລົງໂຕ ກໍມີແຕ່ວ່າແບ່ງກັນ ທີ່ເຮັດທີ່ສ້າງມານຳກັນຫັ້ນແຫຼະ. ມັນກໍຍາກຄືເກົ່າ ຢູ່ໃກ້ກັນ. ໂດຍ ມັນກໍແລ້ວແຕ່ວ່າຄົນເຮົາຊິເຂົ້າໃຈກັນບໍ່ ແຕ່ສຳລັບເຮົານີ້ ເຮົາເປັນຜູ້ຊາຍນີ້ ເຮົາຄືເຮົາບັດ ເຮົາບໍ່ຄ່ອຍຢາກໄດ້ຫຍັງຊີ້ນະ ແບບວ່າຄືເຮົາອອກມາໂຕເປົ່າກໍຍິ່ງດີເນາະ. ແມ່ນ ເວົ້າງ່າຍຊະ ແບບວ່າຄືໃຫ້ກຽດເຂົາຊະ ໜຶ່ງມາເຮົາກໍເປັນລູກຜູ້ຊາຍແລ້ວກໍຫາສ້າງຫາທຳເອົາເອງ ສ້າງໃໝ່ເນາະ. ໂດຍ ມັນບໍ່ຈຳເປັນຕ້ອງໄປອັນນີ້ດອກພີ່ນ້ອງເອີຍ. ຄັນສົມມຸດວ່າເປັນລຸງຊະ ຄັນລຸງຊິອອກຈາກເຮືອນມາ ລຸງບໍ່ເອົາຫຍັງເດ້. ເຈົ້າຍົກຕົວຢ່າງຄືບ່າວຍາວຊະ ບ່າວຍາວລາວກໍບໍ່ເອົາຫຍັງຈັກຢ່າງ. ແມ່ນ ອອກມາແຕ່ໂຕ ອອກມາແຕ່ໂຕ ທຸກສິ່ງຢ່າງໃຫ້ນ້ອງສະຖິດກັບສາວທອງຢ່າງດຽວ. ໂດຍ ພໍລາວກໍມາເຮັດມາສ້າງເອົາຄອບຄົວໃໝ່ລາວ ໄດ້ສ່ຳໃດກໍມີສ່ຳໃດກໍກິນໄປສ່ຳນັ້ນນະເນາະ. ເພາະວ່າຄືເຮົາເປັນຜູ້ຊາຍພໍ ວ່າງ່າຍຊະ ບາງຄົນນີ້ ໂອ້ຍ ຊິເລີກປະຮ້າງກັນກໍຕ້ອງແບ່ງກັນສົມບົດເນາະ ມັນກໍຫຼາຍເລື່ອງຫຼາຍແນວ. ຂ້ອຍບໍ່ມີຫຍັງໃຫ້ແບ່ງເລີຍ. ຂ້ອຍກໍວ່າບໍ່ມີ ຂ້ອຍກໍມີຢູ່ ທີ່ດິນທີ່ດອນກໍມີ ສ້າງສາມານຳກັນ ກໍມີຢູ່ ຊິແບບ ກໍມີຢູ່ ໂດຍ ແຕ່ວ່າ ເລື່ອງແນວ ແນວໃຫຍ່ໆກໍບໍ່ມີດອກພີ່ນ້ອງເອີຍເນາະ. ລາວຍັງໃສ່ໄຟບ້ານນອກ ຈັກໜ້ອຍລາວວ່າຊິເຂົ້າມາ. ດຽວລາວເຂົ້າມາເນາະ. ໂອເຄ ເອົາ ສະບາຍດີເດີສາວນາງເດີ. ສຳລັບຄລິບນີ້ເຫັນວ່າເຈົ້າຊິມີແນວໃຫ້ຂ້ອຍເຮັດໃຫ້ກິນຊະບໍ? ມີຢູ່. ມີຢູ່ບໍ? ຢ່າເຮັດຍາກເຮັດຫຍັງໃດໆ. ບໍ່ຍາກ ບໍ່ຍາກປານໃດເນາະ. ໂດຍ ບໍ່ຍາກກໍໂອເຄຊັ້ນນະ. ໂດຍ ເນາະ ເອົາ ພີ່ນ້ອງເອີຍເນາະ ສຽງກໍແຫບໆແດ່ເດີ ພີ່ນ້ອງເດີ ຕາກໍຕູບໆແດ່ໜ້ອຍໜຶ່ງ ບໍ່ຄ່ອຍສະບາຍພີ່ນ້ອງເອີຍ. ສອງສາມມື້ມານີ້ກໍອາກາດກໍປ່ຽນໄປປ່ຽນມາເນາະ ເຮົາກໍບໍ່ຄ່ອຍອັນນີ້ປານໃດ. ຈັ່ງໃດກໍຂໍໂທດຂໍອະໄພພີ່ນ້ອງຫຼາຍໆ ຖ້າເວົ້າບໍ່ຖືກບໍ່ຕ້ອງ ບໍ່ຖືກບໍ່ຄວນເນາະພີ່ນ້ອງເນາະ. ຂອບຄຸນຂອບຄຸນພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ທ່ານເດີ ທີ່ເຂົ້າມາເປັນກຳລັງແຮງໃຈ ເຂົ້າມາເບິ່ງມາຊົມໃຫ້ລຸງເນາະພີ່ນ້ອງເນາະ. ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ໄປເດີພີ່ນ້ອງເດີ ບາຍບາຍ ສະບາຍດີເດີ.